ຕື່ນເຊົ້າມາ ບັນຍາກາດມື້ນີ້ ເຮັດຫຍັງອາ? ໜຶ້ງເຂົ້າ ໜຶ້ງເຂົ້າເບາະ? ຍາມມື້ເຊົ້າ ດຽວອອກໄປຊື້ກັບເຂົ້າກັນ. ອຸ້ຍ ຕິບເຂົ້າກໍໄດ້. ຊີວິດແຕ່ລະມື້ກໍຊິປະມານນີ້ພີ່ນ້ອງ. ຍາມມື້ເຊົ້າມາ ເຮົາກໍເປັນຄົນອອກໄປຊື້ກັບເຂົ້າໃຫ້ເມຍໄປຊີ້ເນາະ ເພາະວ່ານາງເຮັດງານນະ ແບບວ່າກິນຢູ່ເອງໄປຊີ້ນະ. ຍາມມື້ເຊົ້າກໍຕ້ອງໄປຊື້ກັບເຂົ້າ ເພື່ອທີ່ຈະແບບວ່າກິນ ແລ້ວກໍໄປທຳງານ ແລ້ວກໍເອົາໄປກິນແບບວ່າຊ່ວງທ່ຽງໄປຊີ້ນະ. ແຕ່ລະມື້ກໍບໍ່ມີຫຍັງຫຼາຍພີ່ນ້ອງ. ຊີວິດແຕ່ລະມື້ໃນເມືອງກໍຊິປະມານນີ້ແຫຼະເນາະ. ຍາມມື້ເຊົ້າມາ ຕື່ນຂຶ້ນມາກໍໜຶ້ງເຂົ້າໜຶ້ງນ້ຳ ກໍທຳໜ້າທີ່ ທຳໜ້າທີ່ເນາະ ແບ່ງໜ້າທີ່ກັນຊີ້ນະ. ຄົນໜຶ່ງໜຶ້ງເຂົ້າ ຄົນໜຶ່ງອອກໄປຊື້ກັບເຂົ້າ ຊື້ເຂົ້າມາກິນເຂົ້າ ແລ້ວກໍຊິໄດ້ແບບວ່າໄປທຳງານ ແຍກຍ້າຍກັນໄປທຳງານພີ່ນ້ອງເອີຍ. ກໍບໍ່ມີຫຍັງຫຼາຍ ຊີວິດມັນກໍວົນວຽນຢູ່ແບບນີ້ແຫຼະ ກໍສູ້ກັນໄປຫາກັນໄປເນາະ. ບໍ່ວ່າໃຜ ກໍດີ້ນລົນຄືກັນທຸກຄົນແຫຼະພີ່ນ້ອງເນາະ. ທຸກມື້ນີ້ບໍ່ດີ້ນລົນກໍຢູ່ບໍ່ໄດ້ ກໍຄືວ່າແຫຼະ ປະມານນັ້ນພີ່ນ້ອງເນາະ. ອອກໄປຫາຊື້ກັບເຂົ້າກ່ອນບາດນີ້. ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ແລ້ວກໍກົດຕິດຕາມນຳເດີ. ຄລິບນີ້ກໍໄປແລ້ວ ຫາຊື້ກັບເຂົ້າແລ້ວພີ່ນ້ອງ ບາຍບາຍ.